ອາກາດໜາວ ຫິມະກຳລັງຕົກ ຫິມະທີ່ມັນຕິດຄ້າງຢູ່ເທິງຕົ້ນ ອັນນັ້ນຕົ້ນໄມ້ ເວລາມັນແດດ ຫິມະລະລາຍ ເຫັນບໍ່? ຫິມະຕົກຫັ້ນ ເຕັມພື້ນດິນນີ້. ເຮີ້ຍ ຍ່າງອອກກຳລັງກາຍຄືເກົ່າ. ບ່ອນໃໝ່ ສະຖານທີ່ໃໝ່ ຈາກບ່ອນຂ້ອຍຢູ່ກໍປະມານ 15 ນາທີຂີ່ລົດເມ ຍ່າງໄປຫຼິ້ນ ຜ່ອນຄາຍບັນຍາກາດຍາມເຊົ້າ. ທາງເຢຍລະມັນ. ກໍມ່ວນເນາະ ບັນຍາກາດ. ມັນເປັນອັນນັ້ນ ປ່າສະຫງວນ. ປາ ຫິມະເຕັມກົກໄມ້ ຫິມະຕິດຄ້າງ ປະ ຄວາມມັນໜາວ. ເຕັມໃບໄມ້. ມັນຕິດຄ້າງຢູ່ໃບໄມ້ ເຫັນບໍ່? ນີ້ -1 ອົງສາ ອາກາດໜາວ -1 ອົງສາ. ມັນກໍໜາວເຕີບຢູ່. ສອງສາມມື້ທີ່ແລ້ວໜາວ ໜາວ -2 -3 ອົງສາ. ວ້າ ຄວາມຝັນຕອນຍັງນ້ອຍ ຢາກມາຫຼິ້ນ ມາເບິ່ງຫິມະ ໄດ້ມາແລ້ວ ພູມໃຈແລ້ວ ພໍແລ້ວ ໄດ້ຂຶ້ນສະຫວັນແລ້ວເດ້ ສົມດັ່ງໃຈປາດຖະໜາແລ້ວ. ພັດມາຢູ່ແລ້ວກໍບໍ່ມັກບາດນີ້ ບໍ່ມັກອາກາດໜາວ ບໍ່ມັກສັງຄົມທີ່ແຂ່ງກັນກັບເວລາ ລະບົບທີ່ບີບທຸກຄົນທີ່ມາຢູ່ເຢຍລະມັນ. ຜູ້ໃດຖອນທັນກໍຖືວ່າດີທີ່ສຸດ ຖອນທັນກໍຄືບໍ່ຕັດສັນຊາດຕົວເອງ. ກັບມາຄືນຖິ່ນລຳເນົາໄດ້. ເພາະຢູ່ນີ້ມັນ ລະບົບມັນບີບ ຄືຂ້ອຍເວົ້າຄລິບທີ່ຜ່ານມາ ສັງຄົມມັນບີບ. ພວກເຮົາໂຊກດີແລ້ວທີ່ເກີດມາໃນແຜ່ນດິນລາວ. ຂ້ອຍນີ້ດີໃຈຫຼາຍທີ່ເກີດມາໃນແຜ່ນດິນລາວ ແລ້ວກໍຍັງເປັນສັນຊາດລາວ ຖືພາສປອດລາວ. ຊິໄດ້ກັບບ້ານນີ້ ປີນີ້ອາດຈະເປັນປີສຸດທ້າຍທີ່ມາສຳຜັດ ເຂົ້າປີທີສີ່ແລ້ວມາຢູ່ເຢຍລະມັນ ຖືວ່າໄດ້ເຫັນຫຼາຍໆຢ່າງ ໄດ້ເຈີໄດ້ພໍ້ ມີຄວາມສຸກ ຂອບໃຈ ຂອບໃຈກັບສິ່ງທີ່ຜ່ານມາ. ແຕ່ກະດີໃຈ ຜູ້ໃດທີ່ມັກມາຢູ່ເມືອງນອກເມືອງນາກະດີໃຈນຳ ແຕ່ກະດີໃຈກັບຕົວເອງທີ່ໄດ້ກັບໄປຢູ່ບ້ານເກີດ ກັບໄປຢູ່ອາກາດທີ່ປອດໂປ່ງ ບໍ່ໜາວ ມີແດດ ຊີວິດທີ່ສະຫງົບສະຫງຽບ ບໍ່ຕ້ອງໄປແຂ່ງກັບເວລາຫຼາຍເກີນໄປ ມີຄວາມສຸກກັບທຳມະຊາດ ດິນດອນຕອນຫຍ້າທີ່ເຮົາມີ ແຜ່ນດິນ. ຢູ່ນີ້ເຮົາໄປ ຖ້າເຮົາເຈັບເຮົາປ່ວຍນີ້ ເຮົາໄປໝໍ ເຮົາຕ້ອງນັດ ເຮົາຕ້ອງນັດ ຊິຂຽນອີເມວໄປຫາ ຫຼືວ່າໂທໄປຫານັດ. ເຮົາບໍ່ສາມາດໄປຄືຢູ່ບ້ານເຮົາ ໄປກວດໂດຍຕົງ ມັນຕ້ອງໄດ້ລໍຖ້າຄິວ. ມັນເຮັດໃຫ້ຄົນເຂົາຄຽດ ເພາະວ່າລະບົບຈັ່ງຊີ້. ຄັນວ່າເກີດອຸບັດຕິເຫດ ເຂົາຈຶ່ງສົ່ງໄປໂຮງໝໍດ່ວນຕ່າງຫາກ. ຖ້າວ່າແບບເຈັບ ແບບເຮົາເຈັບ ບໍ່ຢາກໄປກວດອີ່ຫຍັງ ຍາກ ເຂົາຕ້ອງໄດ້ນັດ ນັດ ໄປໃສກໍຕ້ອງໄດ້ນັດໝົດ. ບ້ານເຮົາ ຄັນເຈົ້າວ່າເຈົ້າເຈັບ ເຈົ້າກໍໄປກວດສະບາຍ ທັນເວລາ ແພດເຂົາກໍກວດໃຫ້ ໝໍກວດໃຫ້ ໂດຍບໍ່ຕ້ອງເສຍເວລາດົນໄປຖ້າ. ຢູ່ນີ້ເຈົ້າເຮັດວຽກ ເຈົ້າເສຍປະກັນ ກໍແມ່ນ ບາງຄົນກໍ ຕົວເອງເສຍປະກັນແລ້ວຕ້ອງໄດ້ຖ້າຄິວ ບາງຄົນເຈັບແຮງ ຖ້າມາເປັນອາທິດເປັນເດືອນ ບາງທ່ານຖ້າບໍ່ໄດ້ກໍຕາຍກ່ອນກໍມີ. ອັນນີ້ຄືຂໍ້ເສຍ. ຂໍ້ດີກໍຄືໄປໃສມາໃສຢູ່ນີ້ ລົດໄຟສະດວກສະບາຍ ນີ້ຂໍ້ດີ. ຂໍ້ເສຍກໍລະບົບມັນບີບ ທຸກຢ່າງດຽວນີ້ມັນແພງຂຶ້ນແລ້ວ ພາສີຂຶ້ນ ເພາະເກີດສົງຄາມ. ແຕ່ກ່ອນແພງຢູ່ ແຕ່ກໍຍັງອັນນັ້ນ ດຽວນີ້ຫັ້ນແພງຂຶ້ນ. ອັນນີ້ເປັນເທື່ອທຳອິດຂ້ອຍຍ່າງມານີ້ ຂ້ອຍບໍ່ຮູ້ວ່າທາງພຸ້ນເປັນຫຍັງ. ເປັນສະໜາມ ຊິແມ່ນສະໜາມກອບບໍ່ ສະໜາມກິລາບໍ່ ຄືວ່າຢູ່ໃນປ່ານີ້. ບັນຍາກາດກໍມ່ວນຢູ່ ແລ້ວແຕ່ຄົນມັກເດີ. ຄລິບນີ້ຜູ້ໃດອັນນັ້ນ ຟັງຂ້ອຍເວົ້າ ໄດ້ຍິນຂ້ອຍເວົ້າ ຜູ້ໃດຊິມາກໍຊິມາຢູ່ ຫຼືແຕ່ງງານກັບຄົນເຢຍລະມັນ ກໍໃຫ້ຄິດດີໆວ່າຊິຕັດສັນຊາດຫຼືບໍ່. ໃຫ້ຢ່າຟ້າວຕັດສັນຊາດ ໃຫ້ມາຢູ່ກ່ອນ ມາແຕ່ງງານກ່ອນ. ເລື່ອງຕັດສັນຊາດຈຶ່ງວ່າກັນ ມັນບໍ່ສາຍດອກ. ແຕ່ວ່າຄັນເຈົ້າຕັດສັນຊາດ ແລ້ວເຈົ້າຕິດໃນລະບົບເຂົາ ກັບດັກເຂົາເອີ້ນ ເຈົ້າຈະຕ້ອງເຮັດວຽກເສຍພາສີອັນນີ້ ຕ້ອງນັ້ນເສຍນັ້ນເສຍນີ້ ຫຼາຍໆຢ່າງ ມັນກໍບີບເຈົ້າ. ຖ້າຄົນລາວມາຢູ່ນີ້ກໍຕ້ອງສຶກສາກ່ອນ ມາຢູ່ກ່ອນ. ຖ້າມັກກໍຢູ່ຕໍ່ ບໍ່ມັກເຮົາກໍບໍ່ສາຍ ເຮົາກໍຕັດສິນໃຈເມືອບ້ານເມືອເມືອງ ເມືອຢູ່ກັບທຳມະຊາດທີ່ເຮົາຢູ່ເຮົາເກີດ ມັນກໍດີ. ຖ້າເຮົາຕັດແລ້ວມັນຍາກ ເຮົາຕັດມັນກໍຕ້ອງກັບ ກໍຕ້ອງມີເວລ່ຳເວລາ ວີຊາເຮົາຢູ່ຈັກເດືອນຈັກປີເຮົາຢູ່ໄດ້ ມັນເປັນຈັ່ງຊີ້ໃດ໋ ຖ້າເຮົາຕັດສັນຊາດນີ້. ຖ້າ ຖ້າເຮົາບໍ່ໄດ້ຕັດກໍສະບາຍ ຢາກເມືອຍາມໃດກໍເມືອໄດ້ ເມືອຢາມບ້ານຢາມເມືອງ ຫຼືວ່າມາຢູ່ຖາວອນ. ສະໜາມນັ້ນແຫຼະ ສະໜາມກິລາ ຫຼື ສະໜາມກອບນີ້ແຫຼະ ເຫັນບໍ່? ຂ້ອຍຍ່າງມານີ້ ຂ້ອຍຊິຍ່າງໄປທາງລຸ່ມອີກ ອາກາດໜາວ ມືຂ້ອຍຫັ້ນໜາວແຮງ ໜາວ ເລີ່ມໜາວ.